ສະບາຍດີ ນ້ອງຊື່ ອຸດົມ ກຸນທະວີ. ສ່ວນນ້ອງຊື່ ແບັກ ວິໄລສັກ. ພວກເຮົາມາຈາກ Deluxe Lighting ຮ້ານຈຳໜ່າຍເຄື່ອງໂຄມໄຟທີ່ຕົບແຕ່ງທັງພາຍໃນ ແລະ ພາຍນອກອາຄານ. ໃນມື້ນີ້ພວກເຮົາຈະມາແນະນຳວິທີການຕົບແຕ່ງພາຍໃນ ສີ່ແບບຫຼັກໆທີ່ຄົນນິຍົມໃຊ້ຫຼາຍໃນປັດຈຸບັນນີ້. ແບບທີໜຶ່ງຈະເປັນແບບ Mid-Century Model. ແບບນີ້ຈະເປັນການນຳເອົາເຟີນີເຈີ ແລະ ໂຄມໄຟສະໄໝໃໝ່ມາໃສ່ເຮືອນເກົ່າ. ເຊິ່ງແບບທີສອງນີ້ຈະເປັນກິນແລະທ່ຽວ. ເຮີ້ຍ ບໍ່ແມ່ນ. ອ້າວ Industrial. ເຊິ່ງແບບທີສອງນີ້ຈະເປັນການນຳໃຊ້ດິນຈີ່, ໄມ້, ໜັງສັດ ແລະ ເຫຼັກເປັນຫຼັກ. ເຊິ່ງບ້ານແບບນີ້ເໝາະສຳລັບທ່ານຊາຍ ເພາະມັນຈະໃຫ້ໂທນສີທີ່ເຂັ້ມ. ແບບທີສາມຈະເປັນແບບ Scandinavian. ແບບນີ້ຈະເປັນການອອກແບບພາຍໃນແບບໂມເດີນ ເຊິ່ງຄວາມໂດດເດັ່ນຈະເນັ້ນໃສ່ເຟີນີເຈີ ແລະ ໂຄມໄຟທີ່ເປັນເຫຼັກດັດເສັ້ນນ້ອຍ, ມີຮູບຮ່າງທີ່ສວຍງາມ, ເຮັດໃຫ້ບ້ານເບິ່ງໂປ່ງ ແລະ ບໍ່ທຶບຈົນເກີນໄປ. ແລະ ແບບສຸດທ້າຍນີ້ ແບບທີສີ່ Urban Modern ແມ່ນການອອກແບບທີ່ນຳໃຊ້ໂມເດີນສະໄໝໃໝ່ທັງໝົດ, ເຊິ່ງຈະເຫັນຫຼາຍຢູ່ໃນອາພາດເມັນ, ຄອນໂດມິນຽມຕ່າງໆ ທີ່ເນັ້ນຄວາມລຽບງ່າຍ ແລະ ຫຼູຫຼາເປັນຫຼັກ. ເຊິ່ງລາຍລະອຽດຕ່າງໆ ແມ່ນທ່ານສາມາດເຂົ້າມາປຶກສາພວກເຮົາໄດ້ຢູ່ທີ່ຮ້ານ Deluxe Lighting. ຮ້ານຂອງພວກເຮົາຕັ້ງຢູ່ບ້ານໂພນສີນວນ, ຕິດກັບຮ້ານຂາຍກາເຟ Coffee Today ແລະ ກົງກັນຂ້າມກັບສູນພາສາອັງກິດອະນຸສອນ. ຫຼືທ່ານສາມາດຕິດຕາມຂໍ້ມູນຂ່າວສານຂອງເຮົາໄດ້ທີ່ Facebook Page, Instagram, YouTube Channel. ທ່ານສາມາດຕິດຕໍ່ຫາພວກເຮົາໄດ້ທີ່ເບີໂທ ຫຼື ເບີ WhatsApp 020 5966 2277.